ໃນລະຫວ່າງວັນທີ 30 ຕຸລາ ຫາວັນທີ 2 ພະຈິກ 2025 ນີ້, ລັດຖະມົນຕີກະຊວງປ້ອງກັນປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ນຳໂດຍທ່ານພົນໂທ ຄຳລຽງ ອຸທະໄກສອນ ພ້ອມດ້ວຍຄະນະ ໄດ້ສຳເລັດການເດີນທາງເຂົ້າຮ່ວມກອງປະຊຸມລັດຖະມົນຕີປ້ອງກັນປະເທດອາຊຽນ ADMM ຄັ້ງທີ 19 ທີ່ນະຄອນຫຼວງກົວລາລັມເປີ ມາເລເຊຍ, ພາຍໃຕ້ການເປັນປະທານຂອງທ່ານ ດາໂຕະ ເຊຣີ ໂມຮາມັດ ຄາເລດ ບິນ ນໍດິນ ລັດຖະມົນຕີກະຊວງປ້ອງກັນປະເທດແຫ່ງມາເລເຊຍ, ມີບັນດາຄະນະລັດຖະມົນຕີປ້ອງກັນປະເທດອາຊຽນ ແລະ ທ່ານເລຂາທິການໃຫຍ່ອາຊຽນເຂົ້າຮ່ວມກອງປະຊຸມດັ່ງກ່າວ. ກອງປະຊຸມໄດ້ສະຫຼຸບຕີລາຄາຫຍໍ້ ແລະ ສະແດງຄວາມຊົມເຊີຍມາຍັງບັນດາຜົນສຳເລັດໃນຊ່ວງການເປັນປະທານອາຊຽນຂອງມາເລເຊຍໃນປີ 2025 ເຊິ່ງເຫັນໄດ້ເຖິງຜົນສຳເລັດທີ່ເປັນຮູບປະທຳຫຼາຍດ້ານ, ພິເສດແມ່ນການຮັບຮອງເອົາຕີມໍເລສເຕເປັນປະເທດສະມາຊິກອາຊຽນທີ 11 ຢ່າງສົມບູນ ໃນກອງປະຊຸມສຸດຍອດອາຊຽນຄັ້ງທີ 47 ໃນທ້າຍເດືອນຕຸລາ 2025 ຜ່ານມາ. ກອງປະຊຸມ ADMM ຄັ້ງທີ 19 ໃນຄັ້ງນີ້ ໄດ້ຮັບຮອງບັນດາເອກະສານຂໍ້ລິເລີ່ມຈຳນວນ 10 ສະບັບ ວ່າດ້ວຍການສົ່ງເສີມການຮ່ວມມືໃນຂົງເຂດວຽກງານຕ່າງໆ ເຊັ່ນ ພື້ນຖານໂຄງລ່າງທາງພື້ນນ້ຳ CUI, ວຽກງານຮັກສາສັນຕິພາບ PKO, ວຽກງານໄຊເບີ, ການຝຶກຊ້ອມຮ່ວມທະຫານອາຊຽນ Joint Exercise, ວຽກງານອຸດສາຫະກຳປ້ອງກັນຊາດ Defense Industry ເປັນຕົ້ນ. ນອກຈາກນີ້, ກອງປະຊຸມຍັງໄດ້ຮັບຮອງເອົາກິດຈະກຳກັບປະເທດບວກຈຳນວນສີ່ກິດຈະກຳ, ລວມມີການຝຶກຊ້ອມທາງທະເລສີ່ກິດຈະກຳ ແລະ ງານວາງສະແດງອຸດສາຫະກຳປ້ອງກັນຊາດໜຶ່ງກິດຈະກຳ ແລະ ຖະແຫຼງການກົວລາລັມເປີ ຂອງກອງປະຊຸມ ADMM ວ່າດ້ວຍຄວາມສາມັກຄີອາຊຽນ ເພື່ອຄວາມໝັ້ນຄົງ ແລະ ຄວາມສົມບູນພູນສຸກ ແລະ ຖະແຫຼງການຮ່ວມຂອງກອງປະຊຸມ ADMM ວ່າດ້ວຍການຈັດຕັ້ງປະຕິບັດແຜນຍຸດທະສາດປະຊາຄົມການເມືອງຄວາມໝັ້ນຄົງອາຊຽນ ASPC ຂອງວິໄສທັດປະຊາຄົມອາຊຽນ 2045. ພາຍຫຼັງສຳເລັດກອງປະຊຸມລັດຖະມົນຕີປ້ອງກັນປະເທດອາຊຽນ ADMM ຄັ້ງທີ 19 ມາໃນວັນທີ 1 ພະຈິກ 2025 ນີ້, ທ່ານພົນໂທ ຄຳລຽງ ອຸທະໄກສອນ ລັດຖະມົນຕີກະຊວງປ້ອງກັນປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ພ້ອມຄະນະ ກໍໄດ້ເຂົ້າຮ່ວມກອງປະຊຸມລັດຖະມົນຕີປ້ອງກັນປະເທດອາຊຽນບວກຄັ້ງທີ 12 ADMM Plus ໂດຍການເປັນປະທານຂອງທ່ານ ດາໂຕະ ເຊຣີ ໂມຮາມັດ ຄາເລດ ບິນ ນໍດິນ ລັດຖະມົນຕີກະຊວງປ້ອງກັນປະເທດແຫ່ງມາເລເຊຍ. ກອງປະຊຸມດັ່ງກ່າວໄດ້ດຳເນີນພາຍໃຕ້ຫົວຂໍ້ ທົບທວນຄືນການສ້າງຕັ້ງກອງປະຊຸມ ADMM ບວກ ຄົບຮອບ 15 ປີ ແລະ ທິດທາງໃນຕໍ່ໜ້າ ແລະ ມີບັນດາລັດຖະມົນຕີປ້ອງກັນປະເທດຈາກ 11 ປະເທດສະມາຊິກອາຊຽນ ແລະ ອີກແປດປະເທດອາຊຽນບວກ ເຊັ່ນ ອົດສະຕາລີ, ສາທາລະນະລັດປະຊາຊົນຈີນ, ອິນເດຍ, ຍີ່ປຸ່ນ, ນິວຊີແລນ, ສາທາລະນະລັດເກົາຫຼີ, ສະຫະພັນຣັດເຊຍ ແລະ ສະຫະລັດອາເມລິກາ, ລວມທັງເລຂາທິການໃຫຍ່ອາຊຽນເຂົ້າຮ່ວມກອງປະຊຸມດັ່ງກ່າວ. ກອງປະຊຸມຄັ້ງນີ້ໄດ້ສະຫຼຸບຕີລາຄາຜົນຂອງການຈັດຕັ້ງປະຕິບັດບັນດາແຜນງານ ແລະ ກິດຈະກຳການຮ່ວມມືໃນຂອບກອງປະຊຸມ ADMM ບວກ ຕະຫຼອດໄລຍະ 15 ປີທີ່ຜ່ານມາ ແລະ ປຶກສາຫາລືບາງທິດທາງໃນຕໍ່ໜ້າ. ພ້ອມນັ້ນ, ບັນດາລັດຖະມົນຕີປ້ອງກັນປະເທດຍັງໄດ້ແລກປ່ຽນສະພາບທີ່ພົ້ນເດັ່ນໃນພາກພື້ນ ແລະ ສາກົນ, ໂດຍສະເພາະໄພຂົ່ມຂູ່ ແລະ ສິ່ງທ້າທາຍຕໍ່ຄວາມໝັ້ນຄົງ. ນອກຈາກນີ້, ກອງປະຊຸມຍັງໄດ້ປຶກສາຫາລືກ່ຽວກັບຊ່ອງທາງເພື່ອເພີ່ມທະວີການຮ່ວມມືທີ່ເປັນຮູບປະທຳ, ເສີມຂະຫຍາຍຄວາມເປັນໜຶ່ງດຽວຂອງອາຊຽນ, ສົ່ງເສີມຄວາມສາມັກຄີ, ຄວາມອາດສາມາດ, ຄວາມເຊື່ອໝັ້ນ ແລະ ຄວາມໄວ້ວາງໃຈເຊິ່ງກັນແລະກັນ, ເພື່ອພ້ອມກັນຮັບມືກັບສິ່ງທ້າທາຍຮ່ວມກັນ ໂດຍຜ່ານບັນດາກົນໄກທີ່ມີຢູ່ໃນຂອບການຮ່ວມມືຂອງກອງປະຊຸມລັດຖະມົນຕີປ້ອງກັນປະເທດອາຊຽນ ແລະ ອາຊຽນບວກ ເພື່ອສົ່ງເສີມສັນຕິພາບ, ສະຖຽນລະພາບ ແລະ ຄວາມໝັ້ນຄົງຂອງພາກພື້ນ. ໃນກອງປະຊຸມຄັ້ງນີ້, ບັນດາລັດຖະມົນຕີປ້ອງກັນປະເທດຍັງໄດ້ຮັບຮອງເອົາຖະແຫຼງການຮ່ວມວ່າດ້ວຍການສະເຫຼີມສະຫຼອງການສ້າງຕັ້ງກອງປະຊຸມລັດຖະມົນຕີປ້ອງກັນປະເທດອາຊຽນບວກຄົບຮອບ 15 ປີ. ຖະແຫຼງການດັ່ງກ່າວໄດ້ເນັ້ນໜັກບາງວຽກທີ່ສຳຄັນ ເຊັ່ນ ການສະແດງຄວາມຊົມເຊີຍຕໍ່ຜົນງານການເຄື່ອນໄຫວຂອງກົນໄກຮ່ວມມືດັ່ງກ່າວຕະຫຼອດໄລຍະ 15 ປີທີ່ຜ່ານມາ, ການສະແດງຄວາມໝາຍໝັ້ນໃນການສືບຕໍ່ຈັດຕັ້ງປະຕິບັດບັນດາແຜນງານການຮ່ວມມືຂອງເຈັດໜ່ວຍງານຜູ້ຊ່ຽວຊານໃນຂອບກອງປະຊຸມດັ່ງກ່າວ, ການຍຶດໝັ້ນຕໍ່ກົດບັດອາຊຽນ ແລະ ລະບຽບກົດໝາຍຂອງສາກົນ, ການເພີ່ມທະວີຂີດຄວາມສາມາດ, ການຢ້ຳຄືນເຖິງການເຄົາລົບອະທິປະໄຕ, ຄວາມເປັນເອກະລາດ, ຜືນແຜ່ນດິນອັນຄົບຖ້ວນ ແລະ ເອກະລັກຂອງຊາດ ແລະ ການຈັດຕັ້ງປະຕິບັດແຜນປະຕິບັດງານຂອງປະຊາຄົມການເມືອງຄວາມໝັ້ນຄົງອາຊຽນ ຂອງວິໄສທັດປະຊາຄົມອາຊຽນໃນປີ 2045. ໃນຕອນທ້າຍຂອງກອງປະຊຸມ, ປະເທດເຈົ້າພາບມາເລເຊຍໄດ້ມອບໂອນການເປັນປະທານກອງປະຊຸມລັດຖະມົນຕີປ້ອງກັນປະເທດອາຊຽນບວກຄັ້ງທີ 13 ໃຫ້ແກ່ຟີລິບປິນ ສືບຕໍ່ເປັນເຈົ້າພາບໃນປີ 2026. ໃນໂອກາດການເຂົ້າຮ່ວມກອງປະຊຸມລັດຖະມົນຕີປ້ອງກັນປະເທດອາຊຽນ ADMM ຄັ້ງທີ 19 ແລະ ກອງປະຊຸມລັດຖະມົນຕີປ້ອງກັນປະເທດອາຊຽນບວກຄັ້ງທີ 12 ADMM Plus ທ່ານ ພົນໂທ ຄຳລຽງ ອຸທະໄກສອນ ລັດຖະມົນຕີກະຊວງປ້ອງກັນປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພ້ອມຄະນະ ຍັງໄດ້ເຂົ້າຮ່ວມກອງປະຊຸມບໍ່ເປັນທາງການລັດຖະມົນຕີປ້ອງກັນປະເທດອາຊຽນ-ຈີນ, ອາຊຽນ-ອິນເດຍ, ອາຊຽນ-ຍີ່ປຸ່ນ ແລະ ອາຊຽນ-ສະຫະລັດອາເມລິກາ, ລວມທັງໄດ້ພົບປະສອງຝ່າຍກັບປະເທດສະຫະພັນຣັດເຊຍ ແລະ ກັບບາງປະເທດສະມາຊິກອາຊຽນຕື່ມອີກ. ມາໃນວັນທີ 2 ພະຈິກ 2025 ນີ້, ໃນໂອກາດເຂົ້າຮ່ວມກອງປະຊຸມລັດຖະມົນຕີປ້ອງກັນປະເທດອາຊຽນຄັ້ງທີ 19 ແລະ ອາຊຽນບວກຄັ້ງທີ 12 ທີ່ເມືອງກົວລາລັມເປີ ມາເລເຊຍ, ທ່ານ ພົນໂທ ຄຳລຽງ ອຸທະໄກສອນ ລັດຖະມົນຕີກະຊວງປ້ອງກັນປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ເຊັນບົດບັນທຶກຄວາມເຂົ້າໃຈ MOU ລະຫວ່າງສອງກະຊວງປ້ອງກັນປະເທດລາວ-ຍີ່ປຸ່ນ ແລະ ການແລກປ່ຽນດ້ານວຽກງານປ້ອງກັນຊາດ ຕາງໜ້າລົງນາມຝ່າຍລາວໂດຍທ່ານ ພົນໂທ ຄຳລຽງ ອຸທະໄກສອນ ລັດຖະມົນຕີກະຊວງປ້ອງກັນປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ຕາງໜ້າຝ່າຍຍີ່ປຸ່ນລົງນາມໂດຍທ່ານ ຊິນຈິໂຣ ໂອອິຊູມິ ລັດຖະມົນຕີປ້ອງກັນປະເທດແຫ່ງຍີ່ປຸ່ນ. ຈຸດປະສົງຂອງບົດບັນທຶກຄວາມເຂົ້າໃຈດັ່ງກ່າວ ກໍແມ່ນເພື່ອເປັນການສົ່ງເສີມການຮ່ວມມືສອງຝ່າຍຂອງສອງກະຊວງ ໃນຂົງເຂດທີ່ມີຄວາມສົນໃຈຮ່ວມກັນ, ໂດຍສະເພາະແມ່ນຂົງເຂດການຊ່ວຍເຫຼືອດ້ານມະນຸດສະທຳ ແລະ ບັນເທົາທຸກໄພພິບັດ. ເຊິ່ງຜ່ານມາກະຊວງປ້ອງກັນປະເທດແຫ່ງຍີ່ປຸ່ນກໍໄດ້ຈັດຕັ້ງປະຕິບັດໄລຍະການຊ່ວຍເຫຼືອກອງທັບປະຊາຊົນລາວ ດ້ານອຸປະກອນຊ່ວຍເຫຼືອໄພພິບັດໄລຍະທີ 1 ແລະ ຈະສືບຕໍ່ຈັດຕັ້ງປະຕິບັດການຮ່ວມມືໄລຍະທີ 2. ພ້ອມນີ້ກະຊວງປ້ອງກັນປະເທດຍີ່ປຸ່ນກໍໄດ້ໃຫ້ຄຳໝັ້ນສັນຍາວ່າ ຈະສືບຕໍ່ເສີມຂະຫຍາຍ ແລະ ຮັດແໜ້ນການພົວພັນຮ່ວມມືກັບກະຊວງປ້ອງກັນປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພາຍໃຕ້ການພົວພັນຮ່ວມມືໃນຂອບເຂດຍີ່ປຸ່ນອາຊຽນ ໃຫ້ໄດ້ຮັບການພັດທະນາຍິ່ງໆຂຶ້ນ.